ສີ່ເຫດຜົນທີ່ຄົນເຮົາຕ້ອງມີປະກັນ. ໜຶ່ງ, ຊີວິດຄືສິ່ງທີ່ບໍ່ແນ່ນອນ, ແຕ່ມັນຕ້ອງເກີດຂຶ້ນແນ່ນອນ. ສະນັ້ນ, ມື້ນີ້ເຮົາປົກປ້ອງມູນຄ່າຂອງຄ່າຕົວເຮົາມີເທົ່າໃດ? ໃນວັນທີ່ເຮົາຈາກໄປ, ຄອບຄົວເຮົາຈະຢູ່ຕໍ່ແນວໃດ? ເຮົາບໍ່ໄດ້ສົນໃຈວ່າຈະເກີດຫຍັງຂຶ້ນກັບຕົວເຮົາ, ແຕ່ຫຼັງເຮົາຈາກໄປ, ຄອບຄົວຕ້ອງມີຕົ້ນທຶນ ແລະ ຕ້ອງມີຊີວິດຢູ່ຕໍ່ໄປ. ນີ້ຄືເຫດຜົນ, ເພາະຊີວິດບໍ່ແນ່ນອນ. ສອງ ຄືອາຍຸຍືນເກີນໄປ ຫຼື ອາຍຸສັ້ນເກີນໄປ, ຈາກໄປກ່ອນໄວອັນຄວນ, ເຮົາຈະຝາກຫຍັງໃຫ້ກັບຄອບຄົວ? ຈະຝາກມໍລະດົກ ຫຼືວ່າຝາກໜີ້ສິນໃຫ້ກັບຄອບຄົວ? ຖ້າເຮົາອາຍຸຍືນເກີນໄປ, ເຮົາໄດ້ວາງແຜນດີແລ້ວບໍ່ວ່າບັ້ນປາຍຊີວິດຂອງເຮົາຈະມີເງິນພຽງພໍມາໃຊ້ຈ່າຍ? ສາມ, ຄ່າປິ່ນປົວ ແລະ ຄ່າຢາແພງຂຶ້ນທຸກມື້. ບໍ່ມີໝໍທີ່ດີທີ່ສຸດທີ່ສາມາດປິ່ນປົວໄດ້ທຸກໂລກ. ບໍ່ມີຢາບຳລຸງໃດທີ່ກິນແລ້ວເຮັດໃຫ້ເຮົາຫາຍຈາກການເຈັບປ່ວຍ. ບໍ່ມີອາຫານເສີມໃດທີ່ກິນແລ້ວເຮັດໃຫ້ເຮົາແຂງແຮງ. ແຕ່ທຸກຢ່າງນີ້ຕ້ອງໃຊ້ເງິນໃນການປິ່ນປົວ ແລະ ຮັກສາ. ສະນັ້ນ, ຄຳຖາມທີ່ຕ້ອງຖາມຕົວເອງກໍຄື, ມື້ນີ້ເຮົາປະເມີນຄ່າຕົວຂອງຕົວເຮົາເອງດ້ວຍເງິນຂອງໃຜ? ດ້ວຍເງິນຂອງຕົວເອງ ຫຼື ດ້ວຍເງິນຂອງບໍລິສັດປະກັນໄພ? ສີ່ ຄືຄົນເຮົາບໍ່ໄດ້ມັກປະກັນ, ແຕ່ຄົນເຮົາມັກຜົນຮັບຂອງປະກັນ ທີ່ມີການວາງແຜນ, ມີການເກັບອອມ ແລະ ສ້າງມໍລະດົກໃຫ້ກັບຄອບຄົວ. ປະກັນໄພ ສິນຄ້າທີ່ຫາຊື້ໄດ້ຍາກທີ່ສຸດໃນມື້ທີ່ເຮົາຕ້ອງການໃຊ້ມັນ. ສະນັ້ນ, ສີ່ເຫດຜົນນີ້ ຄົນເຮົາຄວນມີປະກັນໄວ້. ລອງຖາມ ແລະ ລອງສຳຫຼວດຕົວເອງເບິ່ງວ່າເຮົາຍັງຂາດການເງິນດ້ານໃດ ແລະ ຢ່າລືມເຕີມເຕັມການເງິນດ້ານທີ່ເຮົາຂາດໃຫ້ເຕັມ. ຂໍຂອບໃຈ.